ເຮົາຊິກິນຫຍັງ? ນີ້ເດ້ ຕົວນັ້ນກໍຫັກ ນີ້ໄດ້ ຕົວນັ້ນກໍຫັກ ຫັກ ນີ້ ຫັກເບິດ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍຊິເຂົ້າໄຮ່ ພາລູກເມຍເຂົ້າໄຮ່ ເພາະວ່າເຮົາກໍຊິໄປເບິ່ງອັນສາລີເຂົ້າໂພດໃນໄຮ່ນີ້ແຫຼະ ເພາະວ່າມີມື້ວານນີ້ຝົນຕົກ ແລ້ວກໍລົມພັດແຮງເນາະ ຢ້ານອັນສາລີເຂົ້າໂພດຂອງເຮົາລົ້ມເບິດເນາະ. ສະບາຍດີ FC ທຸກຄົນ. ສະບາຍດີ FC ທຸກຄົນ ພໍ່ແມ່ພີ່ນ້ອງ ປູ່ຍ່າຕາຍາຍ. ແລ້ວກະຕອນນີ້ບ່າວຕ້ອມມີຫຍັງຢາກຝາກທາງພີ່ໆ FC ຂອງບ່າວເປືອກ? ກະບໍ່ມີຫຍັງຢາກຝາກຊ່ອງຂອງເຮົາແດ່. ບ່າວຕ້ອມເພິ່ນກະຂໍກຳລັງໃຈຈາກພີ່ໆ FC ຂອງບ່າວເປືອກ. ຢ່າລືມເຂົ້າໄປເບິ່ງໄປຊົມຊ່ອງຂອງບ່າວຕ້ອມເນາະ. ອ້າວ ມັນຢູ່ໃນກະຕູບ. ພໍ່ແມ່ຈະໄປໃສ? ຮະ? ໄປໃສ? ອ້າວ ບໍ່ຮູ້ພາສາລາວ. ວ້າວ ນີ້ ເຮົາພາພໍ່ແມ່ມາເບິ່ງພືດຜັກທີ່ເຮົາປູກໃນໄຮ່ ສູງເຕີບ 5 ມື້ເຮົາບໍ່ໄດ້ມານີ້. ສາລີກໍອອກອັນນີ້ລະ ນີ້ ຫັກເບິດນີ້. ໂອ້ ລົມພັດແຮງ ຫັກເບິດເລີຍນີ້. ເສຍເລາະເບິ່ງແຖວນີ້ ຈະໄດ້ນ້ອງບົວຜາບໍ່ຫັກບໍ່? ຫັກເບິດ. ປ້າ ເຮົາຊິກິນຫຍັງ? ນີ້ເດ້ ຕົວນັ້ນກໍຫັກ ເພາະວ່າລົມພັດແຮງ. ໂອ້ ເສຍດາຍສາລີເຂົ້າໂພດ. ນີ້ ຫັກຊ້ຳ. ນີ້ ນ້ອງເບິ່ງ ຫັກສອງຕົ້ນເລີຍນີ້. ຕອນນີ້ຈັກຊິເອົາກິນຫຍັງ. ໂອ້ ພໍ່ແມ່ເອີຍ ຄັນສາລີເຮົາບໍ່ຫັກນີ້ ມ່ວນຄັກມ່ວນແນ່. ນີ້ ອອກອັນນີ້ແລ້ວ ດົກຂະໜາດສາລີນີ້ ຕົ້ນໜຶ່ງນີ້ສອງຫົວ. ໂອ້ ຄັກຢູ່ ໄວຂະໜາດສາລີ. ນີ້ໄດ້ ຕົວນັ້ນກໍຫັກ ຫັກ ນີ້ ຫັກເບິດ. ເອົາໄປຖິ້ມ ເອົາໄປຖິ້ມ. ດອກແລ້ວພໍ່ແມ່ເອີຍ ນີ້ ນີ້ ພໍ່ແມ່ເບິ່ງ ຊິເອົາຫຍັງມາກິນນີ້ ເຮັດໄຮ່ເຮັດສວນນີ້ຫັກເບິດນີ້ ໂອ້ຍ ເພາະວ່າລົມພັດແຮງ. ຕອນນີ້ກໍຄື 5 ໂມງເນາະ ນີ້ນ້ອງໝໍພາເພິ່ນກໍເສຍຫຍ້າ ຕອນທ່ຽງເຮົາກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ເຮົາໄປຫາປູປາແຖວຫ້ວຍນ້ອຍພຸ້ນແຫຼະ. ອັນນີ້ຫຼັງຈາກເຮົາມາແຕ່ຫາປູປາກະມາເສຍຫຍ້າໂຕໝ່ອງໃດມັນຂຶ້ນ ແລ້ວກໍຊິຖາງແຖວແຄມໄຮ່. ເມື່ອກີ້ເຮົາກໍຖາງແຄມໄຮ່ ຖາງບ່ອນໃດມັນຮົກ ເພາະວ່າຫຍ້າກໍເຮົາເສຍແລ້ວເນາະ. ນີ້ ສາລີເຂົ້າໂພດຂອງເຮົາກໍອອກດອກແລ້ວ ພີ່ນ້ອງເບິ່ງ ໂຕຍັງເຫຼືອ. ນີ້ ສາລີຕົ້ນນີ້ນີ້ແຮງດົກພໍ່ແມ່ເອີຍ ດົກຂະໜາດເລີຍ. ຕົ້ນໜຶ່ງໄດ້ແຕ່ສາມຫົວ ຫຼືວ່າສອງຫົວ. ໂຕນີ້ຫັກຊ້ຳ. ໂອ້ ເສຍດາຍມັນຫັກ ອັນນີ້ລົມພັດ. ເຂົ້າກໍງາມຢູ່ ແຕ່ບໍ່ຮູ້ວ່າຂອບເຂດນີ້ເຮົາຊິໄດ້ກິນ ຢ້ານແຕ່ບໍ່ໄດ້ກິນ ເພາະວ່າແນວນີ້ແຫຼະ ທຳມະຊາດຂົ່ມຂູ່. ນີ້ ຕາເວັນໃກ້ຊິຕົກດິນ. ແຖວນີ້ນີ້ໜາຂະໜາດສາລີ. ເສຍດາຍມັນຫັກ. ເບິດ ໃບມັນຫ່ຽວ. ນີ້ ຢູ່ນີ້ຈະພວກເຫັດ ເຫັດໂຕນີ້ນີ້ ຄັນວ່າກິນອາດຈະຊິເມົາ ແຕ່ເຮົາຫັ້ນບໍ່ເຄີຍກິນ. ສະໄໝກ່ອນພໍ່ແມ່ເຮົາກໍບໍ່ເຄີຍພາໃຫ້ກິນໂຕນີ້ ບໍ່ກ້າເອົາກິນ. ໄປເມືອຕິ ໃກ້ຈະຄ່ຳແລ້ວ. ມາເຮັດກິນ. ຊ່ວງນີ້ກໍໃກ້ຈະຄ່ຳ ປະມານ 6 ໂມງ ຊິພາເມຍເມືອແຕ່ງກິນ ຫຸງເຂົ້າຫຸງນ້ຳນີ້ແຫຼະ. ປາ ປາໂຕເຮົາໄປຫາຕອນທ່ຽງ ປານ້ອຍແຖວຫ້ວຍນີ້ແຫຼະ. ນ້ອງບຸນພາເພິ່ນດັງໄຟ. ເຈົ້າຊິຫຸງເຂົ້າບໍ່? ເຈົ້າລ້າງແລ້ວບໍ່ໝໍ້? ຍັງ. ຊິເຮັດອາຫານຫຍັງກິນ? ປາ. ປາທີ່ເຮົາໄປຫາໄດ້ອັນຫ້ວຍນ້ອຍພຸ້ນແຫຼະ. ນີ້ຍັງຢູ່ໝໍ້ນີ້. ຢູ່ໝໍ້ຫັ້ນ ຕົວຍັງ? ຍັງ ປາໂລນ. ຕອນນີ້ເອົາໄວ້ຕອນເຊົ້າມື້ອື່ນເນາະ. ທາງນີ້ຈະແມ່ນໄຮ່ອັນຂອງລຸງ ອ້າຍຂອງນ້ອງບຸບພາ. ຂອງທີ່ເຮົາປູກໄວ້ກໍເລີ່ມຂຶ້ນແລ້ວ ກັບບວບ ເລີ່ມຂຶ້ນໝ່ອງເຮົາເຮັດໄວ້ນີ້. ບັນຍາກາດໃນໄຮ່ນີ້ມ່ວນຄັກ ພໍ່ແມ່ພີ່ນ້ອງເອີຍ ເຢັນດີ ແລ້ວກໍສະຫງົບອີກຢູ່ໄຮ່. ທາງນັ້ນຈະແມ່ນບ້ານເຮົາ. ຳນີ້ເດືອດແຮງ. ນີ້ພໍ່ແມ່ເອີຍ ອາຫານແລງຄືນນີ້ກໍຄື ຍອດຜັກທອງກັບປາທີ່ເຮົາຫາໄດ້ຕອນທ່ຽງ ປາພັນ. ຜັກທອງນີ້ຍາມນີ້ຍັງບໍ່ທັນຫຼາຍມັນຂຶ້ນ ເພາະວ່າຮອດເດືອນ 7 ເດືອນ 7 ເດືອນ 6 ຂຶ້ນຫຼາຍ. ອັນນີ້ມັນຍັງບໍ່ທັນຍາວປານໃດ. ເອົາຜັກລົງກ່ອນ ຢ້ານມັນບໍ່ເປື່ອຍ. ອັດ ເອົາຝາອັດ. ຊອຍໝາກພິກ ບໍ່ມີຄົກ ມີແຕ່ຊອຍເອົາ ຄົກມີແຕ່ອັນດຽວຢູ່ບ້ານ. ພໍບໍ່ສ່ຳນີ້ພິກ? ຊິບໍ່ເຄັມດອກເກືອສ່ຳນີ້. ຜົງນົວໃສ່ໜ້ອຍດຽວ. ເຄື່ອງຫອມເຮົາກໍໃສ່ແລ້ວ ຫອມແດງ ຜັກທຽມ ເຮົາບໍ່ໄດ້ຖືມາ ຫອມບົວ. ເຜົາໝາກປີບາດນີ້ ໝາກປີບໍ່ແມ່ນສອງໜ່ວຍ ໜ່ວຍດຽວ ໜ່ວຍດຽວ ເອົາແຫຼະ. ພາກເໜືອເຂົາເອີ້ນໝາກກະຫຼ່ຳປີ ບາງຄົນວ່າເອີ້ນໝາກພານ. ເອົາໄປໃຫ້ເຈົ້າທີ່ເຈົ້າທານເນາະ ໄປຢູ່ຫັ້ນ ຢູ່ນອກ. ອ້າວ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າ ມາຫາກິນ ໃຊ້ຊີວິດຢູ່ໃນປ່າ ຢູ່ໃນໄຮ່. ມາ ມາ ພໍ່ແມ່ພີ່ນ້ອງເອີຍ ກິນເຂົ້ານຳກັນ ກິນເຂົ້າຊ່ວງ 8 ໂມງ. ມື້ນີ້ກໍກິນອັນ ຕົ້ມປາ ຕົ້ມປາກັບຍອດຜັກທອງ. ກິນ ກິນ. ກໍຕັດ. ໝາກປີລອງ. ແຊບຢູ່ເດ້. ກິນ ກິນ ກິນອີ່ມເຕັມທີ່. ນ້ອງຕຸກຕາຈັກເພິ່ນກິນຫຍັງຢູ່ເຮືອນ. ນີ້ແຈ່ວ ແຈ່ວໝາກພິກ ໃສ່ປາ ນີ້ມີຮວກນຳ. ກິນ ກິນໃຫ້ອີ່ມ. ເອົ້າ ພໍ່ແມ່ພີ່ນ້ອງ ຊ່ວງນີ້ເຮົາກໍຊິເຂົ້າບ່ອນຢູ່ບ່ອນນອນ ເຮົາຊິຂໍໂຕໄປກ່ອນເນາະ. ເຮົາມາເຈີກັນໃໝ່ໃນຕອນເຊົ້າມື້ອື່ນເນາະ ເພາະວ່າຊ່ວງນີ້ກໍເດິກປະມານ 10 ໂມງແລ້ວ